ວັນທີ 23 ຕຸລານີ້, ຢູ່ທີ່ຫ້ອງປະຊຸມຂອງພະແນກການເງິນແຂວງບໍ່ແກ້ວ ໄດ້ເປີດກອງປະຊຸມຄະນະປະສານງານຂັ້ນແຂວງ ຂອງແຜນການຮ່ວມມືລາວ-ລຸກຊຳບວກ ຄັ້ງທີ 5 ທີ່ແຂວງບໍ່ແກ້ວ ດ້ວຍການເປັນປະທານຂອງທ່ານ ຄຳພະຍາ ພົມປັນຍາ ຮອງເຈົ້າແຂວງ ຜູ້ຊີ້ນຳໂຄງການແຂວງບໍ່ແກ້ວ, ທ່ານ ໂຣເບີດ ເດວາຣາ ຫົວໜ້າພາກພື້ນອົງການລັກເດັບ ປະຈຳນະຄອນຫຼວງວຽງຈັນ, ມີບັນດາຄະນະປະສານງານຂອງກົມແຜນການ, ການເງິນ ແລະ ແຜນການບໍລິຄຳໄຊ, ຄຳມ່ວນ, ຄະນະປະສານງານຂັ້ນແຂວງ, ເມືອງ ຂອງແຂວງບໍ່ແກ້ວ, ທີ່ປຶກສາກະຊວງພາຍໃນ ແລະ ຕ່າງປະເທດ ປະຈຳສີ່ແຜນງານ, ຄະນະປະສານງານພັດທະນາທ້ອງຖິ່ນລາວ 338, ຮອງເຈົ້າເມືອງ, ຕາງໜ້າພະແນກການ, ຫ້ອງການ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມ, ທ່ານ ຄຳພະຍາ ພົມປັນຍາ ຮອງເຈົ້າແຂວງບໍ່ແກ້ວ ປະທານກອງປະຊຸມໄດ້ມີຄຳເຫັນວ່າ, ກອງປະຊຸມຄັ້ງນີ້ ຄະນະປະສານງານຂັ້ນແຂວງ ພາຍໃຕ້ຫົວຂໍ້ຂອງແຜນການຮ່ວມມືຄັ້ງທີ 5 ຫຼື ICPV ລະຫວ່າງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບລັດຖະບານລາຊະອານາຈັກລຸກຊຳບວກ ທີ່ແຂວງບໍ່ແກ້ວ ແມ່ນມີຄວາມໝາຍຄວາມສຳຄັນຫຼາຍ, ພ້ອມທັງລາຍງານສະພາບທີ່ຕັ້ງຈຸດພິເສດຂອງແຂວງບໍ່ແກ້ວ, ທ່າແຮງທີ່ເອື້ອອຳນວຍຄວາມສະດວກໃນດ້ານການຄ້າ ແລະ ການລົງທຶນ, ເປັນທາງຜ່ານສິນຄ້າເຂົ້າອອກໄປປະເທດໄທ, ສປ ຈີນ ແລະ ສະຫະພາບມຽນມາ ແລະ ດ້ານວຽກງານອື່ນໆ. ກອງປະຊຸມຄະນະປະສານງານຂັ້ນແຂວງໃນສີ່ແຜນງານ ແມ່ນມີຄວາມໝາຍ, ເຊິ່ງໃນແຕ່ລະແຜນງານຈະໄດ້ນຳສະເໜີແຜນວຽກ ແລະ ບັນດານະໂຍບາຍໃນການຈັດຕັ້ງປະຕິບັດກິດຈະກຳໃນແຜນງານຂອງຕົນ ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈ, ເປັນການປຶກສາຫາລື, ແລກປ່ຽນຄຳຄິດຄຳເຫັນ ເພື່ອສືບຕໍ່ການຈັດຕັ້ງປະຕິບັດບັນດາວຽກງານໃນແຜນງານຕ່າງໆໃນຕໍ່ໜ້າ ໃຫ້ບັນລຸຕາມຈຸດປະສົງ, ບັນດາຄາດໝາຍທີ່ກຳນົດໄວ້ໃນການສະໜັບສະໜູນແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ ກໍຄືຂອງລັດຖະບານ ໃຫ້ມີຜົນສຳເລັດຕາມແຜນງານທີ່ວາງໄວ້. ພ້ອມທັງຮຽກຮ້ອງມາຍັງບັນດາທ່ານຄະນະຊີ້ນຳແຜນງານຂັ້ນແຂວງທັງສີ່ແຜນງານ, ຄະນະຊີ້ນຳແຜນງານຂັ້ນເມືອງ, ຄະນະປະສານງານ, ຄະນະຮັບຜິດຊອບແຕ່ລະແຜນງານ, ຕະຫຼອດຮອດທີ່ປຶກສາທັງພາຍໃນ ແລະ ຕ່າງປະເທດຂອງແຕ່ລະແຜນງານ ແມ່ນຈະໄດ້ເອົາໃຈໃສ່ປຶກສາຫາລື, ແລກປ່ຽນຄຳຄິດຄຳເຫັນ ໃຫ້ເຂົ້າໃຈວ່າ ຈຸດປະສົງຫຼັກຂອງກອງປະຊຸມຄັ້ງນີ້ ແມ່ນເພື່ອແຈ້ງໃຫ້ກັນຊາບດ້ານຍຸດທະສາດ, ດ້ານນະໂຍບາຍ ແລະ ການຮ່ວມມືປະສານງານທັງສີ່ແຜນງານຂອງການຮ່ວມມືລາວ ແລະ ລຸກຊຳບວກໃນລະດັບທ້ອງຖິ່ນ ແລະ ຂະແໜງການທີ່ກ່ຽວຂ້ອງຂັ້ນສູນກາງໃນຕໍ່ໜ້າ. ຈາກນັ້ນ, ທ່ານ ສີສຸກ ຄູນວິທອງ ຮອງຫົວໜ້າພະແນກການເງິນແຂວງ ໄດ້ນຳສະເໜີການຈັດຕັ້ງປະຕິບັດແຜນງານພັດທະນາທ້ອງຖິ່ນລາວ 338 ຢູ່ແຂວງບໍ່ແກ້ວ, ບໍລິຄຳໄຊ, ຄຳມ່ວນ ແລະ ແຂວງວຽງຈັນ ກ່ຽວກັບຄວາມເປັນຢູ່ດ້ານເສດຖະກິດຂອງປະຊາຊົນກຸ່ມເປົ້າໝາຍ ໄດ້ຮັບການເປັນຢູ່ດີຂຶ້ນ, ປະຊາຊົນໄດ້ເຂົ້າເຖິງການບໍລິການສາທາລະນະອຸປະໂພກຂັ້ນພື້ນຖານ, ມີການດຳລົງຊີວິດທີ່ຍືນຍົງ. ທ່ານ ດຣ ຄຳສິນ ພົມມະຫານ ຫົວໜ້າພະແນກສາທາລະນະສຸກແຂວງ ໄດ້ນຳສະເໜີແຜນງານດ້ານສາທາລະນະສຸກ ແລະ ໂພຊະນາການລາວ 035 ເພື່ອເຮັດໃຫ້ປະຊາຊົນລາວສາມາດເຂົ້າເຖິງການບໍລິການດ້ານສຸຂະພາບອັນຈຳເປັນ ໂດຍບໍ່ປ່ອຍປະຜູ້ໃດໄວ້ຢູ່ຂ້າງຫຼັງ. ໂຄງສ້າງການປະຕິຮູບຂະແໜງສາທາລະນະສຸກໃຫ້ສຳເລັດຮອດປີ 2030 ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການບໍລິການດ້ານສຸຂະພາບອັນຈຳເປັນພື້ນຖານຢູ່ຂັ້ນເມືອງ, ໂດຍສະເພາະວຽກງານຮັກສາສຸຂະພາບຂອງແມ່ ແລະ ເດັກ, ໄວຈະເລີນພັນ ແລະ ໄວໜຸ່ມ, ປະຊາຊົນລາວໃຫ້ໄດ້ຮັບການບໍລິການດ້ານສຸຂະພາບທີ່ມີຄຸນນະພາບດີ. ທ່ານນາງ ຈັນທະລີ ສີຟອງໄຊ ທີ່ປຶກສາແຜນງານລາວ 336 ໄດ້ນຳສະເໜີການຈັດຕັ້ງປະຕິບັດແຜນພັດທະນາທັກສະສຳລັບວຽກງານການທ່ອງທ່ຽວ ແລະ ການກະສິກຳປ່າໄມ້ລາວ 336. ທ່ານ ລາວັນຄຳ ສົມສະໜິດ ວິຊາການແຜນງານລາວ 037 ແມ່ນໂຄງການເສີມສ້າງລັດແຫ່ງກົດໝາຍ, ການເຂົ້າເຖິງຄວາມຍຸຕິທຳ ແລະ ການປົກຄອງທີ່ດີໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແຜນງານເພື່ອການທ່ອງທ່ຽວ, ກະສິກຳ ແລະ ປ່າໄມ້. ການທ່ອງທ່ຽວເປັນອີກຂະແໜງໜຶ່ງທີ່ເຫັນວ່າມີທ່າແຮງຫຼາຍພໍສົມຄວນ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມແມ່ນໄດ້ປະກອບຄຳເຫັນ ເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ຂອງແຕ່ລະແຜນງານທີ່ໄດ້ຈັດຕັ້ງປະຕິບັດຜ່ານມາ ໃຫ້ມີຄວາມເໝາະສົມກັບສະພາບຄວາມເປັນຈິງ. ໂອກາດນີ້, ທ່ານ ຄຳພະຍາ ພົມປັນຍາ ຮອງເຈົ້າແຂວງ ຜູ້ຊີ້ນຳໂຄງການແຂວງບໍ່ແກ້ວ ໄດ້ມີຄຳເຫັນເນັ້ນໜັກ ໃຫ້ເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດແຜນງານດັ່ງກ່າວ ໃຫ້ແທດເໝາະກັບສະພາບຕົວຈິງຢູ່ແຕ່ລະທ້ອງຖິ່ນ ແລະ ເຮັດໃຫ້ປະຊາຊົນໄດ້ຮັບຜົນປະໂຫຍດ ແລະ ມີຄວາມຍືນຍົງຕະຫຼອດໄປ.